ງາມທຳມະຊາດ. ເປັນໜ້າຜາງາມ. ແມ່ນບ້ານ ບໍ່ມີເວລາຖາມຜູ້ຂັບເຮືອວ່າຢູ່ບ້ານໃດບ້ານໃດ. ສຳລັບພວກບໍ່ຮູ້ຈັກເລື່ອງນ້ຳຂອງຫຼາຍປານໃດ, ໄຊຍະບູລີແມ່ນຢູ່ລຸ່ມໄປຈາກຫຼວງພະບາງ. ເຂື່ອນໄຊຍະບູລີແມ່ນຢູ່ທາງລຸ່ມຟາກພຸ້ນ, ແປວ່າເຮົາຢູ່ທາງເໜືອ. ນ້ຳກໍບໍ່ໝາຍເຖິງວ່ານ້ຳຊິຖ້ວມມາເຖິງຟາກນີ້ ເພາະວ່າມັນກໍໄກຫຼາຍ. ສິ່ງໜຶ່ງທີ່ຄວນຮູ້ກໍຄື ເສັ້ນສາຍນ້ຳຂອງລະຫວ່າງໄລຍະທີ່ເຮົາຢູ່ນີ້ ທັງເບື້ອງຊ້າຍ ແລະ ເບື້ອງຂວາແມ່ນປະເທດລາວ ທັງສອງເບື້ອງ. ເຂດເບື້ອງໜຶ່ງແມ່ນແຂວງໄຊຍະບູລີ ແລະ ເຂດເບື້ອງໜຶ່ງແມ່ນແຂວງຫຼວງພະບາງ. ດຽວນີ້ເຮົາກຳລັງຊິຂຶ້ນໄປ ເປັນໄຊຍະບູລີກັບແຂວງອຸດົມໄຊວ່າ ອຸດົມໄຊ ປາກແບງຂຶ້ນກັບອຸດົມໄຊ. ເຮືອກຳປັ່ນຂົນສິນຄ້າກຳລັງລ່ອງລົງມາສົ່ງເຄື່ອງ. ໃນໄລຍະນີ້ເພິ່ນກຳລັງສ້າງເດີ່ນເຮືອບິນທີ່ຊຽງຂວາງ. ເພິ່ນພາກັນຂົນເອົາດິນຊີມັງມາຈາກປະເທດໄທທາງຊຽງຂວາງ ລົງມາເຖິງຫຼວງພະບາງ ແລ້ວຊີມັງນັ້ນຂຶ້ນໃສ່ລົດຈາກຫຼວງພະບາງໄປທາງຊຽງຂວາງ ເພື່ອສ້າງສະໜາມບິນ. ແລ້ວທີ່ເຮືອໃຫຍ່ເຫຼັ້ມນີ້ກໍເອົາຊີມັງມາສົ່ງ. ວິທີແລ່ນເຮືອເພິ່ນ ເຮົາເບິ່ງບໍ່ຮູ້ຈັກວ່າຊິແລ່ນເບື້ອງຊ້າຍເບື້ອງຂວາ ແຕ່ວ່າກັນໜ້ອຍເທື່ອຊິມີອຸບັດຕິເຫດ ເພາະວ່າຕາມສັງເກດເບິ່ງ ກໍຄືເຮົາເຫັນນຳກັນ ເອົາແຕ່ເພິ່ນຈະແລ່ນ ຈັ່ງໃດຊິຖາມນາຍ ອ້າຍຄວາຍເບິ່ງວ່າເພິ່ນແລ່ນກັນຈັ່ງໃດ ເບື້ອງຊ້າຍຫຼືເບື້ອງຂວາບໍ່ ຫຼືວ່າເອົາຕາມເບິ່ງດ້ວຍສາຍຕາເອົາ ເຫັນໝູ່ໄປເບື້ອງຂວາ ຍ້າຍໄປເບື້ອງຊ້າຍ.